ຕອນນີ້ລົດໄຟທ່ຽວຫຼວງພະບາງ ນະຄອນຫຼວງວຽງຈັນ ກຳລັງຊິອອກ ຜູ້ຄົນຈຳນວນຫຼວງຫຼາຍ ມີກາສີ ວັງວຽງ ໂພນໂຮງ ແລ້ວກໍນະຄອນຫຼວງວຽງຈັນ ພໍດີຈອດສີ່ສະຖານີເນາະ. ຜູ້ຄົນຖືວ່າຈຳນວນຫຼວງຫຼາຍ ທີ່ກຳລັງລໍຄອຍຂຶ້ນລົດຖ້ຽວ 12 ໂມງເຄິ່ງເນາະ ລະຫວ່າງຫຼວງພະບາງຫາວຽງຈັນ ຈະຜ່ານຢູ່ສີ່ສະຖານີ ມີກາສີ ວັງວຽງ ໂພນໂຮງ ແລ້ວກໍນະຄອນຫຼວງວຽງຈັນເອງເນາະ. ຖືວ່າຜູ້ຄົນກຳລັງຫຼັ່ງໄຫຼເຂົ້າມາຢ່າງຫຼວງຫຼາຍ. ຫຼວງຫຼາຍອີ່ຫຼີເນາະ ຖືວ່າຫຼາຍ ຫຼາຍແຮງແທ້ແຮງວ່າເນາະ. ຖ້ຽວ 12 ໂມງເຄິ່ງ ລົດໄຟຈະເລີ່ມອອກໄປສູ່ສີ່ສະຖານີທາງຜ່ານ ມີກາສີ ມີວັງວຽງ ໂພນໂຮງ ນະຄອນຫຼວງວຽງຈັນເນາະ. ລົດໄຟລ້ານຊ້າງເນາະ ຖືວ່າຖ້ຽວລົດໄຟລ້ານຊ້າງເດີ. ໄຟລ້ານຊ້າງ. ອັນນີ້ລົດໄຟລ້ານຊ້າງ ເພິ່ນກຳລັງຊິເປີດ. ກຳລັງຊິ ຖ້ຽວ 12 ໂມງ 12 ໂມງເຄິ່ງ. 12 ໂມງເຄິ່ງລົດອອກ. ຜູ້ຄົນຈຳນວນຫຼວງຫຼາຍ. ເຕັມສະຖານີເລີຍ. ດຽວຊິຍ່າງຕາມບ່ອນນັ່ງ ຫຼາຍແຮງ. ດຽວຈົນສຸດລູກຫູລູກຕາ. ລົດຈະອອກເວລາ 12 ໂມງເຄິ່ງ ໄປສູ່ສີ່ສະຖານີ ມີກາສີ ວັງວຽງ ໂພນໂຮງ ແລ້ວກໍນະຄອນຫຼວງວຽງຈັນເອງ. ຜູ້ຄົນຈຳນວນຫຼວງຫຼາຍລໍຖ້າ. ຫຼາຍແຮງເດີພີ່ນ້ອງເດີ. ຫຼາຍຫຼາຍ. ຜູ້ຄົນຈຳນວນຫຼວງຫຼາຍ. ລົດອອກ 12 ໂມງເຄິ່ງເດີ ຖ້ຽວລົດໄຟຄວາມໄວສູງ ລົດໄຟລ້ານຊ້າງເນາະ. 12 ໂມງເຄິ່ງລົດອອກ. ຂອບໃຈເດີບັນດາທ່ານເດີ ຂອບໃຈ. ໂຊກດີ ໂຊກດີ. ຂອບໃຈທຸກໆທ່ານ. ບາຍບາຍ.